ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວແຫຼ້ເຊັ່ນເກົ່າເຊັ່ນເດີມເດີ. ມາບ້ານພໍ່ໃຫຍ່ກ້ອນຄືເກົ່າພໍ່ແມ່ພີ່ນ້ອງເອີຍ. ເຫັນແຕ່ບ້ານເພິ່ນ ຈັກເພິ່ນຢູ່ໃສພໍ່ໃຫຍ່ກ້ອນນີ້. ພໍ່ໃຫຍ່ເອີຍ ພໍ່ໃຫຍ່ເອີຍ ຢູ່ໃສນໍ? ໂອ້ ພໍ່ໃຫຍ່ໄປໃສເດ້ບາດນີ້ເນາະ? ຢູ່ຢູ່ບໍ່ພໍ່ໃຫຍ່ນີ້? ຢູ່ໃສນໍພໍ່ໃຫຍ່ນີ້ນໍ? ນັ້ນ! ອໍ ພໍ່ໃຫຍ່ຄົນຫຼໍ່ມາແລ້ວບາດນີ້. ສະບາຍດີພໍ່ໃຫຍ່ ສະບາຍດີ. ໂອ້ ໂດຍ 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 ໂດຍ. ບໍ່ ດຽວບ່າວແຫຼ້ຊິຕິດໄມເພິ່ນກ່ອນເດີພໍ່ແມ່ພີ່ນ້ອງເດີ. ເດີພໍ່ໃຫຍ່ເດີ ຂໍອະນຸຍາດເດີພໍ່ໃຫຍ່ເດີ. ມີຢູທູບເບີໃໝ່ມາຫາອີກເດ້ພໍ່ໃຫຍ່ເອີຍ. ມາແຕ່ບ້ານໃດ? ນີ້ແຫຼະ ຢູ່ແຖວເຊໂນເຮົານີ້ແຫຼະ. ພໍ່ໃຫຍ່ຫາກະຕື່ນແຕ່ນອນບໍ່? ຍັງບໍ່ແມ່ນຕິພໍ່ໃຫຍ່? ນອນ ໂອ້ ຫາຂອງກິນໃຫ້ຊຸມ ໂດຍ ເຮັດວຽກນີ້ເນາະ. ຍັງບໍ່ໄດ້ຫຍັງ ຂອງກິນໃຫ້ ເຂົາ. ສະບາຍດີເດີ ອ້າຍສະຫຼອມເດີ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ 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 ໂດຍ. ປາໂຕ ມາກັບຄົນຫຼໍ່. ສະບາຍດີ. ອັນນັ້ນ ໄປໄດ້ນີ້ ເປັນໄດ ໄລ່ເອົາແລ້ວໄກ່ນະ ໄດ້ແລ້ວ. ໂອ້ ຮະ ເອົາເຮັດໄດ້ຊິໄດ້ກິນຫຍັງຊັ້ນ? ໂດຍ ໂດຍ ສະບາຍດີເດີ. ດຽວ ບອກໃຫ້ໄລ່ ໃຫ້ໄລ່ເອົາເຕັງ. ສະບາຍດີຄືກັນ FC ບ່າວແຫຼ້ ຕິດຕາມອ້າຍສາຍລົມແດ່ເດີ ພໍ່ແມ່ພີ່ນ້ອງເອີຍ. ຕິດຕາມອ້າຍສາຍລົມເດີ. ໄລ່ເອົາ ເອີຍ ເຮັດໄດ້ຫາໄລ່ ເອົາຈັບເອົາ ໂດຍ ໂດຍ ໄລ່ຈັບເອົາ. ສາຍລົມຕີນເຊໂນເດີທຸກຄົນເດີ. ໂອ້ ໂຕບັດ ກຳລັງໃຈໃຫ້ແດ່ນະ. ຈັບບໍ່ໄດ້ ຊະມັນເຂົ້າ. ໂອເຄເນາະ ນັ້ນເທື່ອແລ້ວ. ດຽວຊິໄປຫາພໍ່ໃຫຍ່ເພິ່ນ ພໍ່ໃຫຍ່ເພິ່ນເຮັດຫຍັງບາດນີ້ ມັນບັດອອກ. ບໍ່ ພໍ່ໃຫຍ່ ກໍ່ຮອດໃສແລ້ວພໍ່ໃຫຍ່? ພາໄປເບິ່ງໜ່ອຍກວ່າພໍ່ໃຫຍ່ ກໍ່ຮອດໃສແລ້ວມື້ນີ້. ເອົາໄປເບິ່ງເອົາເອງ ໄປເບິ່ງໂລດຫັ້ນເດ. ໃຫ້ພໍ່ໃຫຍ່ ອັນນ່າ ພາໄປເບິ່ງແລ້ວໄປແນະນຳແລ້ວພໍ່ໃຫຍ່ເອີຍ. ເອົາ ພາໄປດູພໍ່ໃຫຍ່. ໂອ້ ຫ່ານ ຫ່ານ ປາດໂທ້ ພໍ່ແມ່ພີ່ນ້ອງເອີຍ. ຊິແລ້ວໄດ້ຫາເນາະ. ພາໄປເບິ່ງອັນ ໄດ້ຍິນມາແລ້ວວ່າ ແມ່ນແຫຼະ ແມ່ນບໍ່ຕູ້? ວ່າຈັ່ງນັ້ນລະ. ໄດ້ເລີຍ ໄດ້ເລີຍ. ລູກຫຼານເຮັດໃຫ້. ປາດໂທ້ ແປັບດຽວໜຶ່ງເນາະ ຊ່າງເພິ່ນຕັ້ງເກັ່ງອີ່ຫຼີຊະເນາະ. ໄວຢູ່ເລີຍ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ແປັບດຽວໜຶ່ງເດ້. ອັນນີ້ຄືລົງລົດຂອງຕູ້ກ້ອນ. ໂອ້ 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 ໂອ້. ສະບາຍດີທຸກຄົນ ສະບາຍດີ FC ໃຫ້ທຸກຄົນ. ເພິ່ນເຈາະເລີຍເນາະ ອັນນີ້ເນາະ. ເພິ່ນເຈາະເລີຍ ພໍ່ແມ່ພີ່ນ້ອງເອີຍ. ຄັກເລີຍ ພໍ່ແມ່ພີ່ນ້ອງເອີຍ. ແມ່ນ ອັນ ໃຫ້ຂ້ອຍໄປຝາກຢູ່ເຊໂນພຸ້ນຊະບໍ່ ດຽວນີ້ນະ? ຝາກຫຍັງເດ້ບາດນີ້ເນາະ. ເພາະວ່າເຮົາຢູ່ອັນນະ ເຮົາຍັງຢູ່ຄິວທ່າແຂກ ກຳລັງເດີນທາງໄປອັນເຊໂນ. ເຂົ້າໃຈບໍ່ ກະໂຕ? ໃຫ້ໄປຝາກມື້ໃດມື້ນີ້? ເຈົ້າມາຮອດເຊໂນ ເຈົ້າໂທຫາຂ້ອຍກໍໄດ້ ບັດອັນ ໂອ້ຍ ເຮົາຍັງຢູ່ຄິວທ່າແຂກດຽວນີ້ຫັ້ນນະ. ຂ້ອຍຊິໃຫ້ຄົນອອກໄປຝາກໃຫ້ເດີ ຂ້ອຍບໍ່ໄດ້ໄປເດີ ມັນຍາກເດີ. ໂອເຄ ໂອເຄ. ອັນ ເອົາເງິນໃຫ້ເຂົາໄດ໋ ເຫັນບໍ່? ຮະ? ໄດ້ຈ້າງເຂົາໄດ໋ໄປສົ່ງນັ້ນ. ເອົາ ເຈົ້າໂທລົມກັບໝູ່ອັນນະ ຜູ້ທີ່ວ່າເຈົ້າຂອງເຄື່ອງ ອັນເຈົ້າຂອງອັນນັ້ນແມ່. ເອົ້າ ເຈົ້າ ມີເງິນໄດ໋ເຮົາ. ເອົ້າ ບໍ່ມີກໍ ເຮົາເປັນສ່ຽວລາວໄດ໋. ເອົ້າ ສ່ຽວເອົາກໍເອົາໃຫ້ແລ້ວບໍ່ ແນວວ່າເມືອແລ້ວກໍເອົານຳກັນແລ້ວບໍ່? ຂ້ອຍກໍບໍ່ຮູ້ແຫຼະ ເຮົາກໍບໍ່ຮູ້ເດ້. ເອົ້າ ບໍ່ຮູ້ເຊັ່ນໃດ ຊັ້ນມັນບໍ່ໄດ້ໃກ້ໄດ໋ ແຕ່ບ້ານຂ້ອຍໄປຫາເຊໂນນັ້ນ. ກໍໄດ້ລະ ເຫັນບໍ່? ຮະ? ແຕ່ບ້ານຂ້ອຍໄປເຊໂນມັນບໍ່ໄດ້ໃກ້ກັນເດີ. ບ້ານເຈົ້າຢູ່ບ້ານໃດລະ? ຂ້ອຍຢູ່ບ້ານກຸດແຂ້ພີ້ ໂທວ່າເມືອງຊື່ໆໄດ໋ ເຊໂນນັ້ນ. ວ່າ ແຕ່ນີ້ໄປຮອດບ່ອນເຈົ້າ ອັນຢູ່ບ່ອນເຈົ້າ ຂ້ອຍຊິໄປຝາກບ່ອນ 7 ຫຼັກພຸ້ນ ແຕ່ນີ້ໄປນັ້ນ. ໄປກັບມາ ບອກລາວ ຂ້ອຍຈະໂທບອກລາວ. ໂທບອກໂລດແລ້ວ ໃຫ້ຂ້ອຍໄປຝາກຊື່ໆ ເຂົາບໍ່ໄດ້ໄປໄດ໋ ຄ່ານ້ຳມັນລົດເຂົາໄດ໋. ຄ່າເຄື່ອງມັນເທົ່າໃດ? ຄ່າເຄື່ອງເທົ່າໃດລະ? ຄ່າເຄື່ອງນັ້ນ 200,000 200,000. 200,000? ແມ່ນ. ໂອ້ ຂ້ອຍບໍ່ໄດ້ຮັບປາກເດີ. ເອົ້າ ບໍ່ຮັບກໍໄດ້ ເຈົ້າເປັນໝູ່ລາວ ກໍເຈົ້າມາໃຫ້ໂລດເດີ. ຄັນອອກໄປແລ້ວເຈົ້າໃຫ້ 200,000 ແຫຼະ ເອົາໃຫ້ຄ່າຜູ້ເຂົາໄປຝາກນັ້ນອີກ 400,000 ແລ້ວກໍເປັນ 600,000. ໂອ້ 600,000 ລາວມາໂລດ. ຂ້ອຍກໍໄດ້ຮັບຮອງ ແລ້ວຂ້ອຍຊິໂທບອກລາວ. ບອກລາວໂລດເດີ ບອກລາວໂລດ ລາວວ່າໃຫ້ຂ້ອຍຝາກໄປນຳເຈົ້າ. ໂອ້ ດຽວວ່າເຈົ້າຮັບປາກ ຂ້ອຍບໍ່ໄດ້ມີເງິນໄດ໋ ຂ້ອຍມາວຽກໄດ໋. ອ້າວ ກໍດຽວວ່າເຈົ້າຮັບປາກຮັບຄໍກັນແລ້ວຈັ່ງໄດ້ມາເອົານຳ. ເຄື່ອງຂ້ອຍນັ້ນບໍ່ແມ່ນວ່າຂ້ອຍຊິເອົາໄປລ້າໆໄດ໋ ຂ້ອຍນັ້ນ ເຄື່ອງຂ້ອຍນັ້ນເດີ. ໂອ້ ລ້ານ 2 ແສນ ບາດນີ້ຜູ້ເຂົາໄປສົ່ງນະ 4 ແສນ ເປັນລ້ານ 6 ແສນ. ຮະ ແມ່ນຄວາມພໍ່ໃຫຍ່ແລ້ວ. ຮັບຮອງເດີ ຂ້ອຍບໍ່ໄດ້ຮັບຮອງເດີ. ບໍ່ຮັບຮອງ ເຈົ້າກໍໂທຖາມກັນ ເວົ້ານຳກັນເດີ ຄັກແນ່ເດີ. ໂອ້ ເຈົ້າໂທລົມລາວແມ່ ໂທລົມລາວແມ່. ເຈົ້ານັ້ນແຫຼະລົມ. ວຽກງານ ບໍ່ ເຈົ້ານີ້ມາວຽກຊື່ໆນະ ຂ້ອຍມາບອກ ຂ້ອຍບໍ່ແມ່ນວ່າມານັ້ນເດ້ ຂ້ອຍມາວຽກທາງການໄດ໋. ທາງການກໍບໍ່ຈັກນຳໝູ່ເຈົ້າແລ້ວ ລາວໃຫ້ຂ້ອຍຝາກນຳເຈົ້າ. ບໍ່ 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 ບໍ່. ຂ້ອຍບໍ່ມີເງິນເດີ ບອກລາວແດ່ ຂ້ອຍບໍ່ມີເງິນ ໃຫ້ລາວໂທມາເດີ. ບໍ່ມີເງິນໂທລະສັບນີ້. ຂ້ອຍບໍ່ໄດ້ຮັບຮອງໄດ້ນີ້ນະເດີ. ເອົ້າ ໝູ່ເຈົ້າຊິວ່າບໍ່ຮັບຮອງ. ໂທບອກລາວດຽວນີ້. ເຈົ້າໂທບອກລາວເດີ ໃຫ້ລາວໂທມາຫາຂ້ອຍເດີ. ອັນນັ້ນຫວາ ໜ້າຫີຕົງນີ້. ເອົາແລ້ວ ແນວນັ້ນບໍ່ພໍ່ໃຫຍ່? ເອົ້າ ແທ້ບໍ່ພໍ່ໃຫຍ່? ມາປືດເບິ່ງດູ ຄັນບໍ່ຕົງ. ຫາໂທ້ ເວົ້າເປັນຕາຖືກໃຈເນາະ. ເປັນແນວໃດພໍ່ໃຫຍ່? ເພິ່ນມາສັ່ງເຄື່ອງສັ່ງຫຍັງບໍ່? ເອົາ ຢາກໄດ້ອັນເຄື່ອງນຳຂ້ອຍແຫຼະ ໃຫ້ຂ້ອຍຝາກຂຶ້ນໄປ ບໍ່ໄດ້ລົງມາ ອີນາຍນັ້ນນະ ບໍ່ໄດ້ລົງມາແລ້ວ ບາດນີ້ລະໃຫ້ຂ້ອຍຝາກຂຶ້ນໄປ. ຕ້ອງເອົາເງິນມາຈ່າຍຊະກ່ອນ ຈັ່ງເອົາຂຶ້ນໄປໄດ້ ເວົ້າ ໂອ້ ແນວນັ້ນເນາະ. ໃຫ້ຂ້ອຍເອົາອັນຝາກເຄື່ອງຂ້ອຍໄປແລ້ວນີ້ ເຈົ້າມັນມີບັນຫາໃດ. ລາງເທື່ອວ່າ ໂອ້ຍ ເຄື່ອງບໍ່ຮອດບໍ່ ຫຼືຫຍັງກໍວ່າໄປເລີຍ ນາຍນີ້ຖືໄປ. ໂອ້ ມີຜູ້ຮັບປະກັນຄັກແນ່ອີ່ຫຼີ ໄຄລະບໍ່? ຝາກນຳຄົນ ຄືກັນກັບຂ້ອຍຊິຝາກໄປກຸງເທບມື້ອື່ນມື້ຮືນີ້ແຫຼະ ຈ້າງເຂົາ 600 ບາດພຸ້ນ ນະ. ຫາກໝໍນັ້ນ ຈ້າງໝໍຜູ້ໃຫ້ຝາກໄປນະ ອັນນີ້ຄືກັນແຫຼະນີ້. ໂອ້ ຄັນເຈົ້າຈ້າງຂ້ອຍນັ້ນ ຈ້າງເຂົານັ້ນ ເຂົາກໍໄປຝາກ ຂ້ອຍກໍຝາກໃຫ້ແມ່ນບໍ່ແຫຼະ? ແມ່ນແລ້ວ. ອັນນີ້ບໍ່ໄດ້ຈ້າງ ໃຫ້ເຂົາໄປຝາກຊື່ໆ ໃຫ້ເຂົາຖືໄປໃຫ້ເຈົ້າຢູ່ເຊໂນພຸ້ນ. ໂອ້ ແຕ່ນີ້ໄປເຈັດຫຼັກພຸ້ນ ເຂົາບໍ່ໄດ້ໄປໄດ້ ເຫັນບໍ່ວານນີ້ ນີ້ໝໍນີ້ໄປ. ໂອ້ ໝໍນັ້ນໄປນີ້ 2 ແສນ. ຊ່າງນີ້ບໍ່ໄປຫະ? ໂອ້ໂຫ ມີແຕ່ຊ່າງ ມີແຕ່ຄົນຫຼໍ່ໆໄປ ພີ່ນ້ອງເອີຍ. ກິນໄທນີ້ 2 ແສນນະ ຈ້າງມັນ ຫາກໄມ້ຂ້ອຍ. ໄປໄທຮະ? ຮະ? ໄປໄທຫັ້ນບໍ່? ບໍ່ ຝາກໄປໃນລາວນີ້ດອກ ວານນີ້ນະ. ໂອ້ ຝາກຂຶ້ນວຽງ. ຫາກໄມ້ຫັ້ນ ຫາກໄມ້ຂ້ອຍກໍລ້ານໜຶ່ງ ບາດນີ້ມັນໄປຝາກ ມັນໄປສົ່ງຫັ້ນກໍ 2 ແສນ ກໍລ້ານ 2 ແສນນະມາ. ເຂົາໃຫ້ວານນີ້. ອັນນີ້ຄືກັນແລ້ວນີ້ ຄັນວ່າຊິໃຫ້ມັນ 4 ແສນນີ້ ໃຫ້ມັນໄປ ຂ້ອຍຊິໃຫ້ມັນໄປສົ່ງ. ໄປມື້ນີ້ກໍໄປ 4 ແສນນັ້ນ ຕົວນີ້ຫາຕະຫຼາດນັ້ນ. ໂອເຄເລີຍ ເພິ່ນວ່າໄວປະໂທ. ໂອ້ ມັນບໍ່ຍາກດອກ ສະມາຊິກຂ້ອຍນັ້ນ ວ່າແຕ່ສັ່ງໄປສົ່ງແນວວ່າຊັ້ນ. ໂອ້ ໄດ້ໃຈພໍ່ໃຫຍ່ອີ່ຫຼີຊັ້ນເນາະ ພໍ່ໃຫຍ່. 4 ແສນ ມຶງຊິໄປບໍ່ຕະຫຼາດນັ້ນ? ໂອເຄ ນັ້ນ ເຫັນບໍ່ ໂອເຄມັນວ່າ ບໍ່ໄດ້ຍາກດອກ. ບໍ່ຈ້າງບໍ່ ເບົາແຫຼເນາະ. 3 ແສນກໍໄດ້. ເບົາແຫຼເດ້. ຍາກໄປສັງ ພໍ່ໃຫຍ່ເຮັດ ໄປວ່າ ອັນຜູ້ອັນ ໄດ້ປ້ຳໃຫ້ເນາະ. ຜູ້ນັ້ນບັດວ່າບໍ່ຮັບຜິດຊອບ ບໍ່ຮັບແລ້ວກໍຢ່າແຫຼະ ເລື່ອງຂອງໝູ່ເຈົ້າ. ຂ້ອຍໄປທາງການ ຢາກໄປທາງຫຍັງກໍໄປນະ. ຮັບອັນຂອງເຂົາແຫຼະ ເຂົາກໍຊິເວົ້າກັນແລ້ວລະວ່າ ຈັ່ງວ່າໃຫ້ຝາກນຳເນາະ. ບໍ່ແມ່ນວ່າເຂົາຊິໃຫ້ຝາກມາລຳມາລອຍ ມີໝູ່ຄູ່ເພື່ອນລະວ່າ ຈັ່ງວ່າຝາກນຳຜູ້ນັ້ນເດີ ເພິ່ນລາວລົງໄປແລ້ວ ຄ່າຝາກ 4 ແສນ ຫາກໄມ້ຂ້ອຍລ້ານສອງ. ໄປເອົາສົ່ງໄປໃຫ້ມື້ນີ້ໂລດ. ບໍ່ໄດ້ຮອດມື້ນະ ໝໍນີ້ນັ່ງຢູ່ນີ້ 2 ໂມງເດີວ່າຊັ້ນ ໃຫ້ໄປພົບກັນຢູ່ຫັ້ນ ມັນກໍໄປ. ວານນີ້ຄືກັນເລີຍນີ້ ຖືໂທລະສັບຂ້ອຍໄປ. ເພິ່ນຢູ່ບ້ານເລີ ພໍ່ໃຫຍ່ ວັນກີ້ນີ້ນະ? ຮະ? ເພິ່ນໂທມາກີ້ນີ້ ເພິ່ນຢູ່ບ້ານເລີ? ຢູ່ວຽງພຸ້ນອັນນີ້. ອັນນີ້ນະ. ສັ່ງຫາກໄມ້ນຳເຈົ້າເນາະ. ເອີ ຢາກໄດ້ຫາກໄມ້ນຳ ແຕ່ວ່າມີມາເອົາ. ວານນີ້ມັນ ຂ້ອຍໃຫ້ມາເອົາ ລາວເພິ່ນວ່າມັນບໍ່ໄດ້ໄປ ລາວວ່າຍາກ. ແມ່ນນະ. ອີນາຍອັນນີ້ນັ້ນ ຝາກໄປແລ້ວເຮົາກ່ອນນີ້. ໂອ້ ຝາກລົບຄືນ. ໂອ້ ໄປແລ້ວບໍ່ມາເອົາ ບາດນີ້ຢາກມາເອົາ ບັດຢ້ານຜົວຮ້າຍບາດນີ້. ເອົາແລ້ວ ຄັນຮູ້ຈັກວ່າເມຍນະໄປເອົາຫາກໄມ້ບໍ່ ຫຼືໄປຫຍັງ ອອກຈາກເຮືອນແລ້ວແມ່ນຕີໂລດໝໍນັ້ນນະ. ອັນຜູ້ວ່າເຈົ້າຫັ້ນບໍ່? ເອີ ອີນາຍນັ້ນແລ້ວ. ມາເອົາ ມາເອົານຳໝໍຫາກໄມ້ຕິ. ເອີ ອັນຝາກໄປເບິ່ງດູ ອັນພວກອັນເຮົາຝາກເອົາລະສິດເປັນຫຍັງ? ອະນຸສິດ. ເອີ ອັນນັ້ນແຫຼະ ໄປຮອດແລ້ວ ໂທໃຫ້ມາເອົາກໍບໍ່ມາ ບັດນີ້ຢ້ານຜົວຮ້າຍ. ໂອ້ ເອົ້າ ບັດຊິວົນໄປຫຍັງວ່ານຳຜົວເຈົ້າ ຄົນເປັນວ່ານັ້ນ ກໍເຈົ້າກໍໜີ. ໂອ້ຍ ຂ້ອຍບໍ່ຈັກບ່ອນຢູ່ບ່ອນໄປ ຂ້ອຍບໍ່ຈັກແນວວ່າເລີຍແຫຼະ. ໂອ້ຍ ຢ່າ ຢ່າ ຢ່າວ່າ ຂ້ອຍເວົ້າອັນຢາກຮ້າຍຕາຍກໍຮ້າຍ ຜູ້ດີກັນກັບເຈົ້າໃຫ້ມັນເຊີງເຈົ້ານຳວ່າ. ຂ້ອຍກໍເວົ້ານີ້ແຫຼະ ໃຊ່ໄດ໋. ນັ້ນໂລພໍ່ໃຫຍ່. ເອົາແລ້ວ ຂ້ອຍບໍ່ໄດ້ອາຍນະ ຄືນີ້ແລ້ວ ອີນາຍສີໂຕດ ຂ້ອຍວ່າ. ບໍ່ພໍ່ໃຫຍ່ ຄືບໍ່ເອົາມາຢູ່ນຳພໍ່ໃຫຍ່ເລີຍ ເປັນແນວໃດພໍ່ໃຫຍ່? ໂອ້ຍ ບໍ່ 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 ເອົາມາຢູ່ປະຈຳ ຄົນອັນນັ້ນຜູ້ໃດ ບໍ່ແມ່ນແມວ ອັນພະຍັງຂອງເຂົາຮ້ອງ ມົ້ງບໍ່? ເອີ ມົ້ງນະ. ໂອ້ຍ ຫິງສາວງາມ ຈັກຄວາມລາວເຫັນບໍ່ນີ້? ເວົ້າ ໂອ້ຍ ເອົາໂລດນະພໍ່ໃຫຍ່ ເອົາມາເຮັດເມຍນະພໍ່ໃຫຍ່. ບໍ່ເອົາດອກ ມັນມາ ມັນກະຊິດຈັກໜ່ອຍ ມັນໂຊ ມັນຢາກໄດ້ ຫາກໄມ້. ໂທມາອີກແລ້ວພໍ່ໃຫຍ່. ຮະ? ໂທມາອີກແລ້ວນະ. ຜູ້ເກົ່າບໍ່? ຜູ້ເກົ່າບໍ່? ນີ້ຜູ້ເກົ່ານີ້ ຜູ້ນັ້ນແຫຼະ ຜູ້ມັນ ແນວໃດ? ຮາໂລ ອັນເຫັນເຈົ້າວ່າມື້ຫັ້ນ ເຈົ້າຊິເອົາໃຫ້ຂ້ອຍຫຼາຍນີ້ ເຈົ້າວ່າຂ້ອຍວ່າ ເຈົ້າຍັງມາບອກຂ້ອຍລົງໄປເອົາ ເຈົ້າບອກເງິນຂ້ອຍຈັກກີບເດ້ ມື້ຫັ້ນຫັ້ນນະ ລະອັນທີນີ້ໝູ່ຂ້ອຍລະລົງໄປທາງອັນເຊໂນພຸ້ນຫັ້ນນະ ຂ້ອຍລະວ່າຢາກໃຫ້ເຈົ້າຝາກມື້ນຳຫັ້ນນະ. ອັນອີນາຍອັນນັ້ນພັດບໍ່ຮັບ ຂ້ອຍບໍ່ໄດ້ໄປ ບາດນີ້ແຫຼະ ໃຫ້ຄົນໄປສົ່ງໃຫ້ ເຂົາວ່າ 400,000 ແລ້ວເຂົາຊິໄປສົ່ງໃຫ້ວ່າຊັ້ນນະ ນີ້ແນ່ນອນ. ອັນຜູ້ຊິໄປສົ່ງໃຫ້ຂ້ອຍຢູ່ຕະຫຼາດນັ້ນ ມັນບໍ່ໄດ້ໃກ້ໄດ໋ ແຕ່ເຮືອນຂ້ອຍໄປຮອດຕະຫຼາດ 7 ຫຼັກພຸ້ນ ເຂົາຢາກໄດ້ 400,000 ເດ້ນີ້ນັ້ນ. ຕະກີ້ເຈົ້າຍັງມາວ່າອັນນີ້ເດ້ ວ່າອັນລຳແສນນີ້ຂ້ອຍ ເຈົ້າຍັງຊິຝາກເອີ ກາລົດກາລາງຫັ້ນນະ ຕອນຕະກີ້ຫັ້ນນະ ມາຮອດດຽວນີ້ເຈົ້າບໍ່ເອົາເງິນຫັ້ນນະ. ຄັນເຈົ້າມາເອົາຮອດເຮືອນພີ້ ມາເອົາຮອດເຮືອນນີ້ ຂ້ອຍບໍ່ເອົາເງິນດອກ. ອັນນີ້ບັດໄປຝາກຢູ່ພຸ້ນ ເຊໂນພຸ້ນ ຜູ້ເຂົາໄປຝາກນະ ເຂົາບັດຢາກໄດ້ເງິນ ບັດນີ້ເຂົາໄປສົ່ງໃຫ້ນະ. ໄປເຊໂນເດ້ຫັ້ນນະ ຕະກີ້ເຈົ້າວ່າເຈົ້າຊິຊ່ວຍຂ້ອຍເດ້ຫັ້ນນະ. ຂໍທາງເລີຍ ເຈົ້າຊ່ວຍຂ້ອຍນຳບໍ່? ຂໍທາງເດີບັດນີ້ເດີ. ໂອ້ ອັນນັ້ນແຫຼະ ຈັ່ງວ່ານັ້ນ ຂ້ອຍຈັ່ງວ່າມັນຄາຢູ່ໃນນີ້ນັ້ນ ຂ້ອຍບໍ່ໄດ້ໄປ. ເຈົ້າລະວ່າຊິເອົາເງິນນຳອັນລ້ານຫົກລ້ານເຈັດ ເຂົາບໍ່ ອັນເຂົາກໍບໍ່ມີຫັ້ນນະ ຂ້ອຍວ່າຢາກໃຫ້ເຈົ້າຊ່ວຍຂ້ອຍນຳ ເພາະວ່າ ເຂົ້າໃຈແລ້ວ ຂ້ອຍກໍເທື່ອທີ່ຂ້ອຍຝາກໄປລຸ້ນນັ້ນ ເຈົ້າກໍບໍ່ຮັບເອົາ. ເພາະວ່າອັນຕະກີ້ເຈົ້າຍັງບອກຂ້ອຍວ່າ ຂ້ອຍໄປຫາເຈົ້າຢູ່ທ່າແຂກເອີຍເດ້ ເອົາເຄື່ອງຫັ້ນນະ ມາຮອດ. ຂ້ອຍກໍບອກໃຫ້ເຈົ້າມາເອົາຢູ່ຫັ້ນ ເຈົ້າກໍມາບໍ່ໄດ້ ຢ້ານຜົວເຈົ້າຮ້າຍ. ບັດຂ້ອຍໄປເອົາບໍ່ໄດ້ ເຂົາກໍໝູ່ຊິວຂ້ອຍໄປເອົາເດ້. ນັ້ນແຫຼະ ຈັ່ງວ່ານັ້ນ ຂ້ອຍຈັ່ງວ່າ ຜົວນະ ຜົວຄ້ຳຜົວຄູນອີ່ຫຼີ. ຂ້ອຍນັ້ນ ຄັນວ່າຖືກລູກຫຼານຂ້ອຍນະ ສອງມື້ ຂ້ອຍກໍບໍ່ໃຫ້ມັນຢູ່ນຳອັນຜົວ ແບບຜົວເຈົ້າໃດ. ແນວນັ້ນເນາະ ພໍ່ໃຫຍ່. ຂ້ອຍລອດມາຄິດອີດູຕົນຊາດເຈົ້າຊື່ໆໄດ໋ ດຽວນີ້ໃດ໋. ກໍຈັ່ງວ່າແລ້ວອັນນະ ບໍ່ແມ່ນນັ້ນດອກ ຂ້ອຍເວົ້າຊື່ໆນີ້ແຫຼະ ຂ້ອຍນະ. ເຈົ້າຈະອອກເບີເຂົາບໍ່ຫັ້ນນະ ຂ້ອຍຊິໂທບອກເຂົາ ຄັນນະບໍ່ເອົາອອກເບີແລ້ວກໍຢ່າຫັ້ນນະ. ເຂົາຢາກໄດ້ 400,000 ດຽວນີ້ນະ ເຈົ້າຊິໃຫ້ເອົາໄປບໍ່? ຂ້ອຍຊິໃຫ້ເຂົາເອົາໄປໃຫ້ດຽວນີ້ນັ້ນ. ເຂົາຜູ້ໄປສົ່ງໃຫ້ຂ້ອຍນະ ມັນຄາ ແສນຫ້າແສນຫັ້ນນະ ຂ້ອຍມັນຄາດຽວນີ້ນັ້ນ ມັນຄາເຮັດອັນນີ້ຂ້ອຍນີ້ ລູກຫຼານຂ້ອຍຢູ່ໃນນີ້ນັ້ນ. ຄັນວ່າເຈົ້າວ່າ ເຫັນມາຊັ້ນລະກໍຢ່າ. ບໍ່ຢ່າເສຍເດ້ ຝາກໄປຫາກ່ອນນີ້ກໍເອົາສົ່ງມາຄືນ. ຂ້ອຍກໍຮອດບໍ່ໄດ້ ອັນ ເຂົາຮອດບໍ່ສົ່ງມາໃຫ້ຂ້ອຍຊ້ຳດຽວນີ້ ອັນຮາກໄມ້ອັນຊຸດຝາກໄປຫາກ່ອນນີ້ນັ້ນ. ຢ່າລະ ບໍ່ຢ່າເສຍໄດ໋ຊັ້ນ ຂ້ອຍກໍຄາທັງມວນແລ້ວ. ເທົ່ານັ້ນແຫຼະຊັ້ນ. ແນວນີ້ແຫຼະນີ້ ຝາກໄປເຮົາກ່ອນນີ້ກໍຝາກຄືນ ຂ້ອຍກໍບໍ່ໄດ້ໄປເອົາຈັກໄດ້ຂອງໃໝ່ນະ. ສະແດງວ່າຝາກຖິ້ມໄປຊື່ບໍ່ຕົວນັ້ນ? ຖິ້ມດາລາໂລດແຫຼະ ລາຄາຫ້າຫົກແສນ. ເງິນບໍ່ໄດ້ບໍ່ເງິນ? ເງິນກໍບໍ່ໄດ້. ເອົາແລ້ວ ທີ່ໄດ້ຊັ້ນ ຂ້ອຍຈະວ່າຄາຢູ່ເດນີ້ນະ. ໂອ້ ມັນນຳນີ້ນະ ແລ້ວຄຶດອີຕົນລາວເດນີ້ນະ ແລ້ວຊິຝາກໄປໃຫ້ອີກແລ້ວ ຄັນນະ ກໍບໍ່ເອົາເງິນດອກ ຂ້ອຍວ່າເຈົ້າມາເອົາໂລດ ຂ້ອຍຊິບໍ່ເອົາເງິນນຳເຈົ້າຈັກກີບ. ໂອ້ຍ ໄປກໍຜົວຂ້ອຍກໍຕີແລ້ວ. ໂອ້ຍ ເວົ້າຄວາມຄິດແລ້ວ ໄປຊິໃຫ້ມັນເຊີງກົ້ນໂຕຊ້າງກະເດຍນະ ເປັນແນວນັ້ນນະ ຈັກເພິ່ນບໍ່ມີຄຸນຄ່າຢ່າງນັ້ນ. ໂອ້ຍ ຈຳກັນຄວາຍເຊີງຄວາຍແລ້ວເປັນແບບນັ້ນ. ແນວນັ້ນບໍ່ພໍ່ໃຫຍ່? ໂຍ ຂ້ອຍເວົ້າຊື່ເດ້ ຂ້ອຍນີ້ ເຫັນບໍ່ ຂ້ອຍເວົ້ານີ້ນະ ຮີໂຕນນີ້ນະ. ໂຍ ແນວຂ້ອຍເວົ້າ ບັດມີວຽກພີສັງແຫຼະເວົ້າ ບໍ່ມີວຽກມີງານພີຫຍັງ ສົ່ງໄປໃຫ້ຄັກແນ່ ຮອດວຽງຈັນພຸ້ນ. ໂອ້ ຢາກອອກໄປເອົາອັນນັ້ນຢູ່ໃນອັນບ່ອນໄປສົ່ງນະ ກໍຢ້ານຜົວຮ້າຍ. ຜົວຢາກໃຫ້ໂຕຕາຍ ບັດຈະອູ້ໄປພຽງໃນເຮືອນມັນນະ. ໂອ້ ຢູ່ໃຫ້ມັນເຊີງກົ້ນໂຕໄປຈັ່ງ ເນາະ ພໍ່ໃຫຍ່. ໂອ້ຍ ມັນບໍ່ຂະບວນນຳອີນາຍອັນນີ້ນັ້ນ ຢ່າປາຍມັນຕາຍຊະ. ເອົາຈັກຊີ້ແລ້ວນີ້ ເຂົາຢາກໄດ້ 400,000 ແມ່ນບໍ່ ອອກໄປສົ່ງນີ້. ໂອ້ ກໍບໍ່ມີເງິນໃຫ້ອີກ ຢາກໄດ້ຊື່ໆ ກໍຂ້ອຍນະ ຄືອີຕົນຊື່ໆ ອີຕົນລາວ ກໍບໍ່ແມ່ນເຊື້ອຊາດນຳມາກ່ອນດອກ ຄົນຢູ່ ຄົນທີ່ຄົນແດນດອກ. ອີຕົນຊື່ໆເນາະພໍ່ໃຫຍ່ເນາະ. ຄືອີຕົນຊື່ໆ ມະນຸດມະນານະ.